ໃຈເດີ ຂອບໃຈຫຼາຍໆ. ໝີ່ໄທ ໝີ່ແກັດໜຶ່ງ ແລ້ວກະຂະໜົມຊອບໜຶ່ງ ແລ້ວກະເຂົ້າຊອບໜຶ່ງ ເອົາມາໃຫ້ນ້ອງຫຼ້າເພິ່ນ. ແລ້ວ ໂອເຄ ໂອ້ ສຽງລົດ ກະພົດວ່າສຽງລົດ. ສະບາຍດີເດີພີ່ນ້ອງເດີ. ຕອນນີ້ບ່າວລີກຳລັງມາຫານ້ອງຄົນໜຶ່ງເນາະ ມາຫານ້ອງ ອັນນ່າ ນ້ອງເພັດບໍ? ທີ່ເພິ່ນ ອັນນ່າ ເພິ່ນກໍເປັນ ບ່າວລີເຄີຍມາຖ່າຍລາວເທື່ອໜຶ່ງກັບນ້ອງໄຊຮອບກ່ອນຫັ້ນແຫຼະ. ເພິ່ນເປັນນ້ອງທີ່ພໍ່ແມ່ປະກັນ ແລ້ວກະຢູ່ກັບແມ່ສອງຄົນ ຢູ່ເຮືອນຫຼັງນ້ອຍໆນີ້ແຫຼະ. ມື້ນີ້ບ່າວລີໄດ້ໂອກາດດີ ກໍເລີຍຊື້ເຂົ້າມາໃຫ້ລາວ ຊື້ເຂົ້າ 50 ກິໂລ ແລ້ວກະຊື້ໝີ່ແກັດໜຶ່ງ ແລ້ວກະຂະໜົມສົບໜຶ່ງນະ ພໍມາຕ້ອນມາຝາກລາວ ພີ່ນ້ອງເອີຍເນາະ. ມາຮອບກ່ອນຫັ້ນກໍວ່າເຂົ້າລາວເບິດວ່າຊັ້ນ ບ່າວລີກໍເລີຍເອົາໃຫ້ 10 ໂລບໍ່ຕອນນັ້ນ ພີ່ນ້ອງເອີຍເນາະ. ຄືໄດ້ຍິນໄຊວ່າລາວຫັ້ນ ເອື້ອຍລາວຫັ້ນ ເພິ່ນຄິດສັ້ນບໍ່ ຜູກຄໍ ຜູກຄໍແລ້ວກໍເສຍຊີວິດ ບໍ່ຮູ້ວ່າຄິດສັ້ນຍ້ອນຫຍັງເນາະ ກໍບໍ່ເຂົ້າໃຈຄືກັນ ອັນນີ້ກໍໄດ້. ເປັນຫຍັງຈັ່ງຄິດແນວນັ້ນ ບໍ່ເຂົ້າໃຈເວີຍ. ຮະ ອົກຫັກບໍ່ ຫຼືແນວໃດ? ກໍຊ່າງເຖາະປະ ດຽວເຮົາໄປຫາລາວ ຍ່າງມາ ໄດ້ມືກ້ອງ ມືໂປຣຄືເກົ່າ ມື້ນີ້ກໍໄດ້. ມືກ້ອງນີ້ຊິເປັນຕາຊິລາຍໆໜ້ອຍໜຶ່ງເດີພີ່ນ້ອງເດີ. ວ່າຢອກ ວ່າຢອກ ຢູ່ຢູ່ບໍ່ລະປະເດັນວະ? ດຽວມາເບິ່ງກ່ອນ ເຈົ້າວ່າຊິບໍ່ຢູ່ຈ້ອຍ. ຢູ່ຢູ່ບໍ່? ໂອ້ ເປັດລອຍນ້ຳໃສ. ໂອ້ ແຕ່ຍັງນ້ອຍດອກນີ້ ລ້ຽງເປັດຄັກເດ້ນີ້. ໃສ ຢູ່ຢູ່ບໍ່? ຜູ້ນີ້ບໍ່ຢູ່ບໍ່? ໃສ ຈັກວ່າຢູ່ຢູ່ບໍ່ຈັກ. ສະບາຍດີນາງ. ຢູ່ເຮືອນກັບໃຜລູກ? ຢູ່ເຮືອນກັບແມ່ເຈົ້າ. ໃສແມ່ເຈົ້າຢູ່ໃສ? ແມ່ກໍຢູ່ນີ້ບໍ? ໃສ ເອົ້າ ຫາຍ ແມ່ຫາຍແລ້ວ. ຢ່າເຖາະ ຜູ້ນີ້ຢູ່ເຮືອນບໍ? ບໍ່. ເພິ່ນໄປໃສ? ໄປເຮັດວຽກ. ໄປເຮັດວຽກລະ. ພີ່ ຈຳມາພີ້. ສະບາຍດີເດີ ສະບາຍດີ. ສະບາຍດີ. ກິນເຂົ້າແລ້ວບໍ່ມື້ນີ້ລູກ? ຍັງ. ນີ້ບໍ່ແມ່? ມາແຕ່ໃສ? ມາແຕ່ໄຮ່ ມາແຕ່ໄຮ່ບໍ? ໂດຍ. ກິນເຂົ້າກັບຫຍັງມື້ນີ້ລູກ? ກິນເຂົ້າກັບແກງໜໍ່ໄມ້. ກິນເຂົ້າກັບແກງໜໍ່ໄມ້. ໂດຍ. ຍັງຢູ່ບໍ່? ຍັງ. ຄືຫິວເຂົ້າແທ້ຕອນນີ້. ກິນເຂົ້າ ກິນເຂົ້າ. ວ່າແທ້ ມີຢູ່ບໍ່ເຂົ້າ? ມີ. ຫາມາໄດ້ຊັ້ນນະ ມາ ມາລຳບາກເພິ່ນລະໄດ້ໃຊ້ບາດ ເອົາລະໄດ້ບາດ ເຂົ້າ. ຢ່າແລ້ວ ບໍ່ມີເຂົ້າ ຢ່າແລ້ວ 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 ໄປແລ້ວນະ ວ່າຢອກຊື່ ບໍ່ກິນກໍຢ່າ ໄດ້ແລ້ວ. ໃຜເປັນຄົນແກງໜໍ່ໄມ້? ຂ້ອຍເອງ. ເຈົ້າແກງເອງ? ໂດຍ. ເອົາແລ້ວ ໃສ່ເອີຍ ຢາກຊິມແລ້ວເດ້ບັດນີ້ເດ້. ໂດຍ. ແຊບຢູ່ບໍ່? ແຊບຢູ່ ແຊບຢູ່. ຝົນຕົກແລ້ວເດ້ນີ້ ໂອ້ຍ ຟອກແຟກ ຟອກແຟກແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ໄປໄຮ່ບໍ່ມື້ນີ້ລູກ? ບໍ່. ເຈົ້າບໍ່ໄດ້ໄປບໍ່? ໂດຍ. ເດ້ ຝົນຕົກເນາະ ຄຶ້ມເບິດມື້ເລີຍມື້ນີ້ຫັ້ນນະ ພີ່ນ້ອງເອີຍ. ສະບາຍດີ ມາກັບນ້ອງຫຼ້າເພິ່ນຄືເກົ່າ ພີ່ນ້ອງເອີຍເນາະ. ອັນນ່າ ແມ່ມານີ້ດູແມ່ ເຮົາຖາມໜ້ອຍໜຶ່ງ ມາຢາມ ມາຢາມ ມາຢ້ຽມມາຢາມ. ຍັງໜຸ່ມຢູ່ແມ່ລາວກໍໄດ້ເນາະ. ນົມນີ້ເຖົ້າອີນົມ. ເອີ ມານັ່ງຢູ່ພີ້ກໍໄດ້ ນັ່ງຢູ່ໃສກໍໄດ້ ນັ່ງຍໍໆລົງກໍໄດ້. ອ່ະ ນ້າບ່າວຄຸຍນຳຈັກໜ່ອຍ ຕະກູ ໂອເຄ. ຢູ່ສອງຄົນນີ້ບໍ່ເຈົ້ານະ? ຫ້າຄົນລູກ. ລູກເຈົ້າຫ້າຄົນ. ຢູ່ໃສຜູ້ໜຶ່ງ? ອັນອີກສີ່ຄົນຫັ້ນນະ ຂໍໂທດ. ຢູ່ບ້ານ ຢູ່ກັບຍາຍ. ແຕ່ວ່າຢູ່ນຳເຈົ້າຕອນນີ້ຫັ້ນນະ ຢູ່ສອງຄົນນີ້ບໍ່? ສາມ. ສາມຄົນ. ຢູ່ໃສບັດນີ້ອີກສອງຄົນ? ໄປແລ້ວ ໄປຫຼິ້ນ. ໄປຫຼິ້ນ. ອ້າວ ລາວວ່າສາມ. ສາມຄົນ ກັບລາວ. ໂດຍ. ເອີ ຜູ້ໜຶ່ງຢູ່ບ້ານແມ່ເຖົ້າ ຢູ່ບ້ານຍາຍພຸ້ນ. ແມ່ນ. ໂດຍ. ເຮືອນເຈົ້າບໍ່ອັນນີ້ຫັ້ນ? ເຮືອນອີ່ຫຼີອີ່ຫຼໍ? ເຮືອນນອນອີ່ຫຼີອີ່ຫຼໍຢູ່ນີ້? ຜູ້ນີ້ລູກຄົນທີເທົ່າໃດແມ່? ໃສ່ມານັ່ງລົງນີ້ ລາວບໍ່ເຂົ້າໃຈ. ລູກຄົນທີເທົ່າໃດ? ທີໜຶ່ງ ທີສອງ ລູກກົກ ລູກຫຼ້າ ລູກຄົນປະມານໃດ? ເຈົ້າຖາມເປັນພາສາເຈົ້າ. Bơ ăn kar lah kau i lơ. Kon na, kon dai ma kon na. ລູກກາງ. ແລະ ຜູ້ໜຶ່ງວ່າພໍ່ຜູກຄໍເສຍນະຢູ່ໃສ? ຢູ່ບ້ານແກ້ງ ຄົນທີເທົ່າໃດຕອນນັ້ນ? ຄົນທີໜຶ່ງ. ລູກກົກເລີຍບໍ່ພຸ້ນນະ? Ăn ka ai, ma tang ma cha ăn ka ai, ăn ka il ku. ຄົນທີສອງ. ລືມແລ້ວ ລືມແລ້ວ. ຄົນທີສອງ. ເອີ ໂອເຄ ບໍ່ເປັນຫຍັງ. ຖາມລາວແດ່ ເປັນຫຍັງເພິ່ນຈັ່ງອັນນີ້? ເພິ່ນຈັ່ງຄິດສັ້ນຫັ້ນນະ. ເປັນຫຍັງ ເປັນຫຍັງຈັ່ງຄິດສັ້ນ? ເພິ່ນຕັ້ງຢາຜູກຄໍ. ເອົ້າ Ba ham thai ba na bơn na bơn khi ma a chang nik đau ji ăn khit na na mit ăn han de kar nai. ອັນນ່າ ແບບເພິ່ນໄປເຮັດວຽກນະ ຊື້ເຂົ້າຊື້ອີ່ຫຍັງລະ ແບບຈັກເພິ່ນຄິດແບບໃດ ບໍ່ມີເຂົ້າກິນອີ່ຫຍັງ ເຫັນບໍ່ ເພິ່ນລ້ຽງຄອບຄົວ. ວ່າດອກ ເຫັນວ່າກັນເນາະ. ຄັນເສຍໄປເລີຍ ໃຫ້ພໍ່ແມ່ຢູ່ໃຜ ບັດນີ້ແຮງໜັກແລ້ວນີ້. ແຮງໜັກ ເນາະ. ເອີຍ ກໍວ່າ ໂອເຄ ບໍ່ເປັນຫຍັງ ກະຮອດຄາວຮອດຍາມເພິ່ນແຫຼະ ເຮັດຈັ່ງໃດ ຊິວ່າແນວໃດ. ບັດນີ້ແຫຼະ ເຈົ້າກັບຜົວປະກັນບໍ່? ປະກັນ. ໂດຍ ປະກັນຈັກປີແລ້ວເອື້ອຍ? 3 ປີ. 3 ປີແລ້ວ. ເອີ ເປັນຫຍັງຈັ່ງປະກັນ? ເອົາເມຍໃໝ່. ຜົວເອົາເມຍໃໝ່. ໂອ້ຍ. ບ້ານຕັງຫາມ. ເພິ່ນຍັງຢູ່ນຳເຈົ້າຢູ່ບໍ່ ແລ້ວໄປເອົາເມຍໃໝ່ຊີ້ບໍ່ ຫຼືຈັ່ງໃດ? ປະເລີຍ. ລູກຫັ້ນລ້ຽງຜູ້ດຽວ. ເຈົ້າລ້ຽງລູກຜູ້ດຽວບັດນີ້. ຄືຄວາມໝາຍເພິ່ນເອົາຫັ້ນ ເອົາຕອນຍັງຢູ່ນຳເຈົ້າບໍ່? ເພິ່ນລັກໄປເອົາເມຍໃໝ່ບໍ່ ຫຼືວ່າເພິ່ນປະແລ້ວຈັ່ງໄປເອົາ? ເອົາໃສ? ເອົາເລີຍ. ໃສ? ເອົາເມືອເຮືອນເລີຍ. ບໍ່ ໂອເຄນະ ບ່າວເຂົ້າໃຈ. ຄວາມໝາຍວ່າລາວເປັນ ໄປນະ ເອັດ ເອົາກັບຄືວ່າ ມັນເອັດເລີຍ. ລາວຍັງຢູ່ນຳກັນຢູ່ບໍ່ ແລ້ວໄປແອບມີ ແອບ ຢູ່ນຳກັນ. ເອີ ລາວກໍວ່າຍັງຢູ່ນຳກັນຢູ່ ແລ້ວກໍແອບໄປຫຼິ້ນຜູ້ສາວ ແລ້ວກໍໄດ້ເມຍໃໝ່ ແລ້ວປະເຈົ້າເລີຍບັດນີ້ແມ່ນບໍ່? ແນວນັ້ນເນາະ. ລາວເອົາເມຍ ລາວເອົາເມຍ ເອົາເມຍນ້ອຍຫັ້ນມາຢູ່ນຳລາວ ແລ້ວລາວກໍເມືອ. ອຸຍະ ເຄີຍເອົາເມຍມາຫາຢູ່ນຳກັນອີກ ເມືອບັດນີ້. ເອີ ລະບ່າວເຂົ້າໃຈລະ. ເງິນບໍ່ມີ ເຂົ້າບໍ່ມີ ເມືອເລີຍ. ເມື່ອຍຈູແມ່. ເອີ ອາຈູອະ ເອົາ ຄົນລະຢ່າງບໍ່? ເຂົ້າໃຈຄົນລະແບບ ຖືກບໍ່? ເຂົ້າໃຈຖືກບໍ່? ຖືກ ນະບ່າວຫັ້ນແຫຼະບໍ່ເຂົ້າໃຈ ລາວເວົ້າ ລາວເວົ້ານະ ຕອນນັ້ນນະ ລາວເຫັນບໍ່ ລາວເອົາກັນກັບຜົວ ແລ້ວຜົວໄປຫຼິ້ນ ໄປຫຼິ້ນ ໂດຍ ແລ້ວບັດນີ້ລະໄດ້ເມຍໃໝ່ ເອົາເມຍມາຢູ່ນຳອີກ ເອົາເມຍມາຢູ່ນຳ ແລ້ວຜູ້ນີ້ກໍໜີ ບໍ່ມີເຂົ້າ ບໍ່ມີອາຫານກິນນະນະ ລາວກໍໜີ. ໂອ້ຍ ເອີ ເປັນແນວນັ້ນບໍ່? ແບບວ່າລູກຫຼາຍ ແລ້ວກະອາໄສແຕ່ຜູ້ນີ້ໄປເຮັດວຽກຫັ້ນນະ ລູກຫຼາຍແລ້ວວ່າ. ຄວາມໝາຍຜົວຫັ້ນຢາກໄດ້ເມຍສອງຄົນ ແລະເອົາເມຍອີກຜູ້ໜຶ່ງມາຢູ່ນຳ ລາວລະຢູ່ບໍ່ໄດ້ ບັດຢູ່ນຳບໍ່ໄດ້ ບໍ່ມີເຂົ້າກິນເດ້. ເຈີບາຊາລກູຕຶກຕັງຫາມເດ້. ກະບາບກະເບາະ. ເອີ ອາຍຸຈັກປີແລ້ວ? 40 ປາຍແລ້ວ. 40 ປາຍປີແລ້ວ. ຊື່ແນວໃດເຈົ້າ? ຊື່ເຈົ້າ? ເບີບ. ເບີບ ແມ່ເບີບເນາະ. ຄືບໍ່ເອົາຜົວໃໝ່? ເອີຍ ເອົາຜົວໃໝ່ ໃຜກໍມັກຄົນເຖົ້າ ລູກຫຼານເອີຍ. ບໍ່ເອົາ ຊິບໍ່ເອົາແລ້ວບໍ່? ບໍ່ເອົາແລ້ວ. ຊິຢູ່ນຳລູກ. ດີແລ້ວ ດີແລ້ວ ເຮົາຖາມຊື່ໆ ບໍ່ເອົາກໍດີແລ້ວ ຄັນວ່າຄິດໄດ້ຈັ່ງຊັ້ນກໍໄດ້ ລ້ຽງລູກລ້ຽງເຕົ້າໄປເນາະ. ຜູ້ນີ້ໂຮງຮຽນຢູ່. ໂດຍ. ອັນເຈົ້າບໍ່ເອົາເງິນໃຫ້ເພິ່ນໄປໂຮງຮຽນ? ໄປຫາເງິນມາແຕ່ໃສເອື້ອຍ? ຫາເງິນແບບໃດ? ເຮັດວຽກ. ໄປເຮັດວຽກຫຍັງເຈົ້າ? ເສຍຫຍ້າ. ໄປເສຍຫຍ້າ ຮັບຈ້າງເສຍຫຍ້າ ແລ້ວກໍມາໃຫ້ລູກນີ້ໄປຮຽນເນາະ. ໂດຍ. ເອີ ຍ ກະບາບ ພີ່ນ້ອງ ເບົາລີຖາມເພິ່ນມື້ນັ້ນນະ ເພິ່ນວ່າເພິ່ນຢາກຮຽນຮອດ ມ.7 ພຸ້ນເດ້ ຢາກຮຽນຮອດ ມ. ແຕ່ວ່າບັດນີ້ລະປະເດັນວ່າເພິ່ນກະ ມັນບໍ່ມີລົດມີລາງໄປເລີຍ ຖ້າວ່າໄປຮຽນແລ້ວຕ້ອງໄປບ້ານດົງບໍ່ນະ. ໂດຍ. ແລ້ວບັດນີ້ມັນໄປໄກບໍ່ໄດ້ບັດນີ້ ກະພຸ້ນລະຕ້ອງມີລົດໄປ. ຕອນນີ້ເຈົ້າຮຽນຢູ່ໃສລູກ? ຮຽນຢູ່ບ້ານດົງ. ອໍ ຮຽນຢູ່ບ້ານດົງເນາະ ແຕ່ວ່າໄປແນວໃດເກາະ? ໄປລົດໝູ່. ໄປນຳໝູ່ເນາະ. ໂດຍ. ເຕີມນ້ຳມັນໃຫ້ເພິ່ນແຫຼະ ໄປນຳກັນ. ໂດຍ. ໂອເຄ ໂອເຄ ລົດຖີບປັ່ນຮອດບໍ່ຫື? ບໍ່. ຮອດ ແຕ່ມັນກໍຊ້າຫັ້ນແຫຼະເນາະ. ໂດຍ. ມັນຕ້ອງຂຶ້ນພູເນາະ ໃສ່ເນາະ ຂຶ້ນ ປ້າ ເຈົ້າເຫິງເຕີບ ໂສ້ຂາດພໍແຮງອີກ. ນະບ່າວ ຖ້າໃຫ້ໄປຂີ່ລົດຖີບນະ ຂ້ອຍບໍ່ຂີ່ດີກວ່າ ຂ້ອຍຍ່າງເອົາດີກວ່າ. ໂອ້ ມ່ວນແທ້ໃດ ຢ່າຊິເວົ້າໃດ. ນະບ່າວ ແຕ່ຍັງນ້ອຍໃຝ່ຝັນຢາກມີລົດຖີບ ບໍ່ມີເດ້ແຕ່ກີ້ຫັ້ນນະ. ບໍ່ ຂ້ອຍກໍຢາກມີຄືກັນ ດຽວນີ້ນະ ພັດເຮົາມີແລ້ວເມື່ອຍຈົນຊິຕາຍ. ໂອເຄ ພາກັນກິນເຂົ້າກັບແກງໜໍ່ໄມ້ມື້ນີ້ຕິ? ເຂົ້າຍັງບໍ່? ຍັງບໍ່ເຂົ້າ? ຍັງຈັກໂລ? ເຂົ້າສານເຈົ້າ. ເບິ່ງ. ຍັງຈັກໂລລູກ? ໄດ້ບໍ່ຈັກ 10 ໂລ? ເຂົ້າທີ່ເຈົ້າໃຫ້ນັ້ນເດ້. ເຂົ້ານະບ່າວໃຫ້ຮອບກ່ອນນະ. ໂດຍ. ເຈາະແລ້ວບໍ່? ຍັງຢູ່. ໄປລະຈາເນີ້ຍ. ແຕ່ວ່າຍັງສາມເທື່ອກິນກໍໝົດແລ້ວ. ກິນປະມານສາມເທື່ອເນາະ. ໂດຍ ໂດຍ ເອີຍ ກໍບາບເປັນໜ້ອຍເນາະ. ຮົ່ວບໍ່ນີ້ ເຮືອນເຈົ້ານີ້ ຝົນຕົກນີ້ຮົ່ວບໍ່ນີ້? ຢ່າເລາະເດ້. ເອີຍ ແຕ່ຍິງກິນກໍໃຫ້ອາເບະ. ແຕ່ວ່າໝົດເລີຍ ເຮົານອນບໍ່ໄດ້ພຸ້ນນະ. ນອນບໍ່ໄດ້. ຝົນຕົກບໍ່ຄືນນີ້? ຝົນຕົກ. ຕົກແຮງໃນຄືນນີ້ເນາະ. ນະບ່າວຢູ່ຫ້ອງພັກ ປ້າ ສວດສຽດ ສວດສຽດເລີຍ. ໂອ້ ເລີຍເດ້. ສະແດງວ່າເມື່ອຍແຮງນີ້. ເມື່ອຍແຮງຢູ່. ມື້ວານນີ້ຂ້ອຍນອນເຊົ້າກວ່າໝູ່. ຂ້ອຍນອນເຊົ້າແຮງ. ໂອເຄ ໂອເຄ ໂອ້ຍ ກໍວ່າ ລູກອີກຜູ້ໜຶ່ງເປັນຜູ້ຍິງຜູ້ຊາຍ? ຊິຢູ່ ຜູ້ຊາຍ ຜູ້ຊາຍ ຜູ້ດຽວ. ອ້າຍບໍ່ ຫຼືນ້ອງຜູ້ນີ້? ອ້າຍ. ອ້າຍຜູ້ນີ້ ໃຫຍ່ແລ້ວເນາະ. ໃຫຍ່. ໂດຍ ໂດຍ ນອນນຳກັນນີ້ ນອນສາມຄົນຢູ່ເຮືອນນີ້. ໂດຍ. ໂດຍ ໂດຍ ພີ່ນ້ອງເນາະ ລາວເປັນແມ່ຮ້າງນະ ແມ່ຮ້າງແລ້ວປະກັນກັບຜົວ ຜົວໄປເອົາເມຍໃໝ່ ລາວພັດບໍ່ໄດ້ເອົາ ລາວຢູ່ນຳລູກວ່າຊັ້ນດອກ. ກໍວ່າ ກໍບໍ່ໄດ້ມີລົດມີລາງ ບໍ່ໄດ້ມີຫຍັງເລີຍເນາະ ເຮືອນຊານລາວນີ້ກໍໄດ້. ກໍວ່າດິນເຈົ້າເອງບໍ່ແມ່ຢູ່ນີ້? ໂດຍ. ບໍ່. ດິນໃຜບັດນີ້? ດິນຢູ່ບ້ານ. ດິນຄົນໃນບ້ານ. ດິນໃຜໃສ່? ດິນນະຄົນໃນບ້ານນີ້ ເອີຍ ມາຂໍຢູ່ນຳກັນ. ຈັກເດືອນຈັກປີແລ້ວແມ່ຢູ່ນີ້? ໂອ້ ຄືກັນ. ສອງແລ້ວ ເອີ້ນ 2 ປີຮະ ເອົາໄປນະ ເອີ້ນມານະ ຄືເບິກອະດົງ. ເບິ່ນບາດກະໝໍ ໄປກະໝໍ ເບິ່ນບາດໄປກະໝໍ. ໝໍເອົາໄປ ປະມານ 2-3 ປີນີ້ແຫຼະ. ໄປກະໝໍ ໄປກະໝໍຄືຫຍັງ? 3 ປີ. ໂດຍ. ໝູ່ ໝູ່ກະໝໍ 4 ປີ. ໝູ່ກະໝໍ 5 ປີ. ຮະ ໝູ່ກະໝໍເທົ່າໃດນີ້? ໜຶ່ງບໍ່? ໂດຍ. ມີຕົບປາກຕົວເອງອີກ. ໂອເຄ ໂອເຄ ບໍ່ຈັກແລ້ວເຫຍເນາະ. ກໍວ່າ ກໍບໍ່ ຄືກໍຢູ່ກັບແມ່ເພິ່ນນີ້ ກໍຢູ່ດີມີແຮງຢູ່ລະວ່າ ເຈົ້າກໍບໍ່ໄດ້ເປັນໂລກເປັນໄພຫຍັງຕິ? ທຳມະດາຢູ່ເນາະ. ໂອເຄ ໄຄຢູ່ດອກ. ປູກໄຮ່ບໍ່ ປູກເຂົ້າບໍ່ປີນີ້? ປູກເຂົ້າ. ຫຼິ້ນພັນກັນແລ້ວນະບ່າວກໍໄດ້. ອັນງາມຢູ່ບໍ່ເຂົ້າ ລາວໃກ້ກັນບໍ່ກັບສວນເຈົ້ານາງ? ບໍ່ຮູ້ ສັດສວນນາຂ້ອຍບໍ່ຮູ້. ຄົນລະທີ່ບາດນີ້. ງາມ ແລ້ວກໍຝົນຕົກເດ້ ຝົນບໍ່ໄດ້ຕົກເດ້ ງາມເຂົ້າ. ຝົນຕົກແລ້ວງາມຢູ່ເນາະ ຝົນບໍ່ຕົກແລ້ວກໍຄືວ່າ ສະແດງວ່າລາວຮຽນເກັ່ງກ່ອນເຈົ້າ ຮຽນກ່ອນເຈົ້າບໍ່ ຫຼືວ່າອັນນັ້ນ? ເຈົ້າຮຽນຢູ່ໃສຕອນນີ້? ລາວນະຮຽນນຳຫຼັງຂ້ອຍ ຂ້ອຍນະຮຽນກ່ອນ ແຕ່ນະບໍ່ຮູ້ບໍ່ສາເຫດ ຂ້ອຍບໍ່ຢາກຂຶ້ນຫ້ອງ ຄູໃຫ້ຂຶ້ນຂ້ອຍໄຫ້ ບໍ່ຢາກຂຶ້ນ. ໃຊ່ຫຼືເປົ່າ? ເຊື່ອຖາມໝູ່. ລາວຮຽນນຳຫຼັງ. ໂດຍ. ແຕ່ວ່າເຈົ້າຍັງຮຽນຢູ່ນີ້ຢູ່ແມ່ນບໍ່? ຂ້ອຍຍ້າຍສອງເທື່ອ ເທື່ອໜຶ່ງຂ້ອຍໄປຮຽນຢູ່ເຊໂປນ ເທື່ອໜຶ່ງຂ້ອຍຍ້າຍມາຮຽນຢູ່ນີ້. ມັນໃກ້ບ້ານ. ໂດຍ. ຢູ່ນີ້ມີ ມ. ບໍ່ນາງ ຫຼື ປ.5 ຊື່ໆ? ປ.5 ຊື່ໆ. ໂອເຄແຫຼະ. ເຈົ້າ ປ.5 ບໍ່ ຫຼື ປ. ຫຍັງ ກະບ່າວກະຢາກລືມເລີຍ. ມ.1. ຮອດ ມ.1 ແລ້ວ. ໂດຍ. ເຈົ້າໄປຮຽນຢູ່ບ້ານດົງບໍ່ດຽວນີ້? ເພິ່ນເຂົ້ານີ້ກໍໄປຮຽນຢູ່ບ້ານດົງແຫຼະ. ເອີ ປີແລກຄວາມໝາຍວ່າ ໂດຍ ຊິໄປຮຽນຢູ່ບ້ານດົງບາດນີ້ ຊິໄດ້ຂຶ້ນຢູ່ບໍ່? ໄດ້ ຍັງຊິບໍ່ໄດ້ເນາະ. ໂອເຄ ໃຜໄດ້ຊິໄວກ່ອນກັນ? ຢ່າວ່າຊັ້ນວ່າຊີ້ເດີພີ່ນ້ອງເດີ. ໃຜຮຽນເກັ່ງກວ່າກັນນີ້? ໃຊ່ ເອີຍ ຈະບວກເລກເປັນບໍ່ລູກ? ໃຊ່ເກັ່ງກວ່າບໍ່? ໂດຍ ບວກເລກໄດ້ບໍ່ເຈົ້າ? ບໍ່ ອາຍຸເທົ່າໃດ? ສ່ຳກັນບໍ່? ບໍ່ ຂ້ອຍເອື້ອຍກວ່າ. ເຈົ້າເອື້ອຍກວ່າໜ້ອຍໜຶ່ງ. ໂດຍ ເຈົ້າຈັກປີກ່ອນນາງ? 12. 12 ປີ. ຢູ່ຫ້ອງ ປ.5 ຂ້ອຍຢູ່ຫ້ອງ ປ.4. ຄືວ່າຮອດ ມ. ແຫຼະ ເປັນຫຍັງຈັ່ງບໍ່ເກັ່ງ? ກະບໍ່ເປັນຕັ້ງແຕ່ຢູ່ຫ້ອງ ປ.5 ບໍ່ເປັນ. ບວກເລກໄດ້ສ່ຳໃດລູກ? ໜ້ອຍໜຶ່ງໄດ້ຢູ່ບໍ່? ໄດ້. ເປັນ 5 ບວກ 5 ຊິໄດ້ຢູ່? ໂດຍ ໄດ້ຢູ່. 5 ບວກ 7? 5 ບວກ 7. ໂດຍ ຖືກ ເທົ່າໃດ? 12. 12. 5 ບວກ 9? 5 ບວກ 9 ເທົ່າໃດ? ໂອ້ໂຫ ຍັງບໍ່ທັນເປັນປານໃດເນາະ. 14. ເອີ ໂອເຄ ໂອເຄ ບໍ່ເປັນຫຍັງ ແຕ່ກໍຄ່ອຍໆຮຽນໄປ. ພາສາລາວອີ່ຫຼ້າເປັນແລ້ວບໍ່ນາງ? ພໍໄດ້ຢູ່ບໍ່? ພໍໄດ້ຢູ່. ພໍໄດ້ຢູ່ ກັບຍັງບໍ່ທັນເປັນປານໃດເນາະ. ໂດຍ ໂອເຄ ຊັ້ນນະ. ແຕ່ກ່ອນລາວຍັງບໍ່ຮູ້ຫຍັງເລີຍແຫຼະ. ກໍບໍ່ເປັນຫຍັງ ຄ່ອຍຮຽນໄປ ໃຫ້ນຳຕັ້ງໃຈຮຽນນີ້ກໍໄດ້ດອກ. ເຮົາຊື້ເຂົ້າມາຝາກເດີ ດຽວຊິໄປແບກເຂົ້າມາໃຫ້. ຄັນວ່າລາວອັນນີ້ກໍຄືຊິແບກບໍ່ໄດ້ດອກ. ປະນາງ ໄປ ໄປເອົາເຂົ້ານຳນ້າບ່າວໄປ. ແຕ່ບອກໃຫ້ລາວຖ້າຢູ່ເຮືອນພີ້ກໍໄດ້ ບອກຢູ່ພີ້ກໍໄດ້. ໄປ ຊື້ເຂົ້າ ຊິອອກກຳລັງກາຍອີກມື້ນີ້ຫັ້ນນະ. ມື້ນີ້ຊິໄດ້ລົດນ້ຳໜັກອີກແລ້ວ. ອີ່ຫຼ້າເພິ່ນກໍນອນຢູ່ນີ້ແຫຼະພີ່ນ້ອງ ຢູ່ເຮືອນແບບສະບາຍໆນີ້. ຢູ່ເຮືອນແປະທາງນີ້ເລີຍ ເຫັນບໍ່? ຢູ່ໃກ້ໆນີ້. ໄປ ຍ່າງໄປເຮົາ ຍ່າງໄປກ່ອນ ດຽວຈັ່ງບ່າວຊິແບກ. ເປັນເສົາໄມ້ເກົ່າໆ ດອກໄປແລ້ວພີ່ນ້ອງເນາະ. ເອີ ຕ້ອງຊ່ວຍເດ້ ບາຍ. ອັນນີ້ເຮັດຫຍັງອັນນີ້ນາງ? ເຮັດລິດບໍ່? ນ້າບ່າວ. ຮະ? ເອົ້າ ມັນເປັນຫຍັງເລີ? ບໍ່ແມ່ນຂອງເດັກນ້ອຍເຮັດຫຼິ້ນບໍ່? ບໍ່. ຮະ? ບໍ່ແມ່ນບໍ່? ບໍ່ແມ່ນ. ເອົາ ບໍ່ແມ່ນກໍແລ້ວໄປຊະ. ໃຈເຢັນ ໃຈເຢັນ. ຢ່າ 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 ທຳໄມມັນເປື້ອນແບບນີ້? ໂອ້ ຄຶ້ມແຮງພີ່ນ້ອງເນາະ. ໂອ້ ຊິເປັນຫຍັງເຈົ້າ? ຄຶ້ມຟ້າຄຶ້ມຝົນ ບໍ່ເຫັນຮອດຕາເວັນເລີຍມື້ນີ້ຫັ້ນນະ. ເປັນຫຍັງມຶນແຂງ? ເອີ ນີ້ຝົນຕົກພໍແຮງໃນມື້ຄືນນີ້ພີ່ນ້ອງ ຮູ້ເລື່ອງເລີຍ ແບບວ່ານ້ຳໄຫຼເລີຍ. ເຮົາມາມື້ນັ້ນນີ້ນ້ຳບໍ່ໄດ້ໄຫຼ ມາມື້ນີ້ນ້ຳໄຫຼຫຼາກເລີຍ. ເອີ ໂອ້ຍເນາະ. ນ້າບ່າວຫານີ້ ເອົານິ່ງໆເດີ ຢ່າສັ່ນຫຼາຍເດີ ດຽວຜູ້ຊົມຊິລາຍຕາ. ວ່ານິ່ງກໍຊິໄປນິ່ງປານນັ້ນ ເຫັນວ່າກໍໄດ້. ເອົາພີ້ລະ ເອົາພີ້ລູກ. ນ້າບ່າວຊື້ອັນນີ້ມາໃຫ້ເດີ ໄປເບິ່ງກ່ອນ. ຂໍໂທດ ມັນຄືຊິຫຼຸດ ຝົນກໍຊິມາແລ້ວເດ້ ໄຊເອີຍ. ອ່ະ ຂອບໃຈເດີ ຂອບໃຈຫຼາຍໆ. ໝີ່ໄທ ໝີ່ແກັດໜຶ່ງ ແລ້ວກໍຂະໜົມສົບໜຶ່ງ ແລ້ວກໍເຂົ້າສອບໜຶ່ງ ເອົາມາໃຫ້ນ້ອງຫຼ້າເພິ່ນ. ໂອ້ ອອກງານອີກແລ້ວ. ເຂົ້າສານສອບໃຫຍ່. ອັນນີ້ກ້ວຍທີ່ພໍ່ຕູ້ເພິ່ນໃຫ້ບ່າວລີມື້ວານນີ້ ທາງອ້າຍເພິ່ນ ບໍ່ແມ່ນພໍ່ຕູ້ດອກ ອ້າຍທີ່ເຮົາເອົາເຂົ້າສານອາຫານແຫ້ງໄປມອບໃຫ້ລາວຫັ້ນນະ ພີ່ນ້ອງເນາະ. ລາວເອົາໃຫ້ກໍຖືວ່າ ໂອ້ ເອົາຫ້ອງນີ້ໃຫ້ຄັກແນ່ ເຫັນບໍ່? ເພື່ອນນ້າບ່າວເມືອມັນຊິບໍ່ນັ້ນບໍ່ເນາະ ໃສ່ເນາະ ໄດ້ຢູ່ຕິເນາະ. ນ້າບ່າວເອົາຫຍັບມາພີ້ເບິ່ງ ຢ້ານ ມັນຊິກະແທກກັບຕົວນີ້ບໍ່? ບອກວ່າເອົາຫວີ ເອົາເຄືອດຽວເດີ ລາວກໍເອົາໃຫ້ເບິດສອງ. ບໍ່ ເອົາໄປປະຢູ່ໝ່ອງນັ້ນ. ປະຢູ່ໝ່ອງໃດ? ໄດ້ແລ້ວ ໄດ້ແລ້ວ ລາວຫ້ອງໃຫ້ຄັກຢູ່ ໄດ້ຢູ່ດອກ. ໂອ້ ຄົນເຍອະ ຄູເພິ່ນມັດກະເດີ. ເອີ ເຫັນໄໝ ເບິ່ງນະ ບ່າວຫາທາງແບກກ່ອນໄດ້ບັດນີ້ ຕ້ອງໄດ້ໃສ່ເບິ່ງໄມ້ກ່ອນ. ມື້ວານນີ້ 150 ໂລ. ພໍຊິໄດ້ຈ່ອຍແທ້ໆ ບໍ່? ບໍ່ ໄດ້ແລ້ວ ໄດ້ແລ້ວ. ໄປ ໄປນະ ຍ່າງໄປ. ແກວ່າມັນຕັ້ງໂຕຊື່ໆ. ເມື່ອນອນມື້ຄືນນີ້ ໂອ້ ໄອ້ໄຊ ປວດກະໂຕຕິ. ມາ ພີ່ນ້ອງມາ ຖ້ານ້າບ່າວນີ້ເດີ. ເຮີ້ຍ ໂອ້ໂຕ ແຕ່ວ່າເຮົາແບກເລື້ອຍກໍຊິຊິນຢູ່ດອກ. ມາ ມາ ໄປໃສນາງ? ຢູ່ນີ້. ໄປພີ້ໄດ້ບໍ່? ໄດ້. ເປີດປະຕູໃຫ້ລາວບ່າວເດ້. ໄປຈັດການຢູ່ແລ້ວ. ໂອ້ ບໍ່ ເມື່ອຍເຕີບ. ພີ່ມາລຸມໃຫ້ລູກມາ. ເອົາລົງມານີ້ເຈົ້ານະ. ຢ່າດອກ ຢ່າດອກ ມາ ມາ ມາລະ. ພີ່ມານັ່ງພີ່ແມ່. ໂອເຄ. ໃຫ້ຄືມ່ວນແທ້ ໃຫ້ຫຶມໆຢູ່. ຕະຄູ ຕະຄູ ຕະຄູ. ອອກແຮງງານອີກແລ້ວ. ໄດ້ຈັກມື້? 50 ໂລໄດ້ຈັກມື້? ມື້ກໍໄປມາລະ. ເຂົ້າ ໄດ້ຈັກມື້ນະ? ໄດ້ບໍ່ເດືອນໜຶ່ງ? ໄດ້ເດືອນໜຶ່ງ. ໄດ້ຢູ່ເນາະ. ໂດຍ. ໂອເຄ ຊື້ເຂົ້າມາໃຫ້ເດີ ເອົາໄວ້ກິນເດີ. ໂອ້. ແຕ່ເກົ່າຊື້ເທື່ອລະຈັກໂລ? ສອງ ເທື່ອ 2 ໂລ 3 ໂລຊີ້ບໍ່ ແຕ່ເກົ່າຫະ? ໂດຍ. ບາດນີ້ແຫຼະ ກະພໍດີປະຢັດໄດ້ເປັນເດືອນໜຶ່ງແຫຼະ ລາວກໍໄດ້ ພີ່ນ້ອງເອີຍເນາະ. ມີເຂົ້ານະ ແມ່ກໍດີໃຈແລ້ວ ດີໃຈແລ້ວ. ໂດຍ ໂດຍ ໂດຍ. ໂອ້ຍ ເຮົາເມື່ອຍ ເມື່ອຍແຮງ. ໂອ້ ແບກເຂົ້າເມື່ອຍເລີຍ. ກະແນວນັ້ນແຫຼະຫຼ້າເດີ ເປັນເງິນເປັນເຂົ້າຂອງຜູ້ໃຫຍ່ໃຈດີເພິ່ນຢູ່ທາງ ເປັນຂອງພະອາຈານເພິ່ນຢູ່ທາງຈັງຫວັດຂອນແກ່ນ ຢູ່ປະເທດໄທ ຢູ່ຝັ່ງໄທເດີ. ເພິ່ນຝາກໃຫ້ເຮົາມາແຈກຈ່າຍໃຫ້ຜູ້ລຳບາກຂາດແຄນເດີ. ກໍເອົາມາໃຫ້ຮຽບຮ້ອຍແລ້ວ ບັດນີ້ກໍໄດ້ ດຽວຖ້າຊາຍມາກ່ອນ. ມາພີ້ຊາຍ ມານັ່ງພີ້ ມາສອນເພິ່ນແດ່. ຂໍຕັ້ງສະຕິກ່ອນ ເມື່ອຍ. ວ່າຊິຊື້ໄຂ່ຊື້ຫຍັງໃນຮ້ານໄຊ ພັດມີແຕ່ໝີ່ ມີແຕ່ໝີ່ກັບເຂົ້າວ່າຊັ້ນ. ມີແຕ່ຂອງທີ່ນ້າບ່າວເອົາມາໃຫ້ນີ້ເປັນຂອງອາຈານເພິ່ນຢູ່ທາງຝັ່ງໄທ ຢູ່ທາງຈັງຫວັດຂອນແກ່ນເດີ ທີ່ຜູ້ເອົາມອບເງິນໃຫ້ຊຸມເຈົ້າຫັ້ນແຫຼະເດີ. ແລ້ວບັດນີ້ແຫຼະທາງນ້າບ່າວຢາກໃຫ້ເຈົ້າບອກເພິ່ນແດ່ ໃຫ້ເພິ່ນນົບມືຂອບມົກຂອບໃຈ ບອກເພິ່ນ ອະທິບາຍໃຫ້ເພິ່ນຟັງແດ່. ໄດ້ ຍາຊາວອັນ ອາກີອັນກັດອັນຍາແຕ່ກີແຕ່ກລວງໄທເດ້ ອຳພາເອົາຍາ ຍາຊາວນັ້ນຍາຍົມໄຕຄົບຄຸນນັ້ນ ຊາວນັ້ນປາຍໃຫ້ລະຖອຍ ປາຍແລ້ວຖອຍເນາະ ຍາດັກເລີຍ ປາຍນີ້ກີເອົານົບ. ຂອບໃຈເດີຜູ້ໃຫຍ່ໃຈດີ ຢູ່ຝັ່ງໄທ ຢູ່ຝັ່ງໄທ ຈັງຫວັດຂອນແກ່ນ ຈັງຫວັດຂອນແກ່ນ. ໂອເຄ ໃຫ້ຢູ່ດີມີແຮງ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂດຍ ສາທຸ. ເວົ້າເປັນເວີຍ ມັນກໍເວົ້າເປັນ. ໂອເຄແລ້ວຊັ້ນນະ ພີ່ນ້ອງ ໃສ່ເອີຍ ມີເຂົ້ານີ້ດີໃຈແລ້ວ ດີໃຈແລ້ວ ມີແຮງແລ້ວ. ມີແຮງແລ້ວ ມີແຮງແລ້ວ ແລ້ວກໍຫາເງິນຊື້ເຂົ້າເນາະ. ໂດຍ. ລຳບາກ ກໍບໍ່ວ່າດອກ ກໍເຂົ້າໃຈຢູ່ ເພາະວ່າ ແລ້ວກໍໄປມາໃຊ້ຕະຫຼອດ ເດືອນ 7 2 ປີ. ລາວນອນແຕ່ເດີ່ນຈີນ ແບບໄປເຮັດງານນຳຈີນຫັ້ນນະ ໄປຮັບເໝົາ ເພິ່ນກໍເຄີຍເຈີໄດ້ໂຈນ ໄດ້ໂຈນປຸ້ນ. ບໍ່? ໂທລະສັບບັດ ໂທລະສັບໜ່ວຍໜຶ່ງ ເພິ່ນປຸ້ນຢູ່ແຄມເພິ່ນ. ໂອ້ ແນວນັ້ນບໍ່? ແຕ່ດົນແລ້ວບໍ່? ແຕ່ປີກາຍນີ້. ແຕ່ປີກາຍນີ້. ດຽວນີ້ເພິ່ນບໍ່ໄດ້ໄປແລ້ວ ເພິ່ນຢ້ານເດ້. ເອີ ໄປເຮັດງານແລ້ວຖືກໂຈນປຸ້ນຈ້ອຍ. ໂດຍ. ເພິ່ນກໍໄປເຮັດງານຢູ່ເທິງພຸ້ນແຫຼະ. ແຖວບ້ານວັງສະລໍພຸ້ນແຫຼະ ແມ່ນ ຢູ່ພູ. ແລະ ຕອນນີ້ບໍ່ໄດ້ມີໂທລະສັບໃຊ້ກັນບໍ່ນີ້? ມີບໍ່ໂທລະສັບ? ມີໂທລະສັບອັນນັ້ນ ນັບກັບທາງ. ໂທລະສັບລາວມີ. ເອີ ໂທລະສັບເຈົ້າມີຢູ່? ໂດຍ. ເອີ ໂອເຄ ໂອເຄ ພີ່ນ້ອງເອີຍເນາະ ກະໄດ້ເຂົ້າກິນນີ້ກະໂອເຄແລ້ວບັດນີ້ເນາະ ສູ້ໆເດີ ເອື້ອຍເດີ ຢູ່ດີມີແຮງ ເຮົາກະຊິໄປປະແລ້ວບັດນີ້ເດີ ຊິໄປວຽກໄປງານຕໍ່ ແລ້ວກະແວະມາແຕ່ເຮືອນໄຊ ແລ້ວກະຍ່າງມາພີ້ເລີຍນີ້ກະໄດ້. ເອົາເງິນໃຫ້ ເອົາໃຫ້ເພິ່ນໄດ້ໃຊ້ ອັນນະ. ຂອບໃຈເດີ. ເອີ ຂອບໃຈ ເອົາໄວ້ຊື້ຂະໜົມກິນເດີ. ໂດຍ. ອາບນ້ຳອາບໃນຢູ່ໃສນີ້? ເຮືອນນ້ອງ. ເອີ ອາບຢູ່ເຮືອນນ້ອງເຈົ້າ. ນ້ຳກິນເດ້? ກິນນຳກັນນີ້. ກິນນຳອັນນັ້ນ ອາບນ້ຳ ອາບຢູ່ຫັ້ນ ອາບຢູ່ຫັ້ນ ກິນຢູ່ຫັ້ນ. ທັງອາບທັງກິນ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ເຮົາໄປປະເດີ ຢູ່ດີມີແຮງ ໂຊກໝານ ລ່ຳລວຍ. ເອີ ໂຊກໝານ. ໄປກ່ອນ ເອົາເຂົ້າເອົານ້ຳໄວ້ກິນຫັ້ນແລ້ວ ມີໂອກາດຊິມາຢາມໃໝ່ໄວ້ແຫຼະເດີນາງເດີ. ໂດຍ. ໂອເຄ ສະບາຍດີ. ສະບາຍດີ. ເອີ ໂອເຄ ລູກຫຼານເອີຍ ຢູ່ດີມີແຮງເດີ. ດີໃຈໄດ້ເຂົ້າແລ້ວ. ເອີ ໄປໃສ່ເຮົາບັດນີ້ ໂອເຄ ເດີນທາງໄປ ເຮົາກໍໄດ້ ພີ່ນ້ອງເອີຍ. ນີ້ເປັນສະພາບເຮືອນເນາະ ເປັນເຮືອນໄມ້ວິກ ສະພາບເກົ່າໆ. ມີຮອດເຄືອໝາກອຶ ຢູ່ນີ້ກໍໄດ້. ດີໃຈນຳແຫຼະ ບັດນີ້ເອົາເຂົ້າມາມອບໃຫ້ເພິ່ນ. ເຂົ້ານີ້ກະສອບລະ 600,000 ພີ່ນ້ອງເອີຍ. ມີອີກ ມີແກັດເທົ່າໃດນາງ? 150,000. ມີ 150,000 ມີນີ້ປະມານ 400 ບໍ່ແມ່ນຕິ 100,150 50,000 ນີ້ 75 ບາດບໍ ປະມານນັ້ນແຫຼະ. ພີ່ນ້ອງເນາະ ປະມານ 200 ກວ່າ ກະໄລ່ເລ່ຍກັບໄທຫັ້ນແຫຼະ ກະປະມານເບິດປະມານພັນໜ້ອຍໆ ພັນໜ້ອຍໆ ບໍລີຊື້ມາໃຫ້ ແລ້ວເອົາເງິນໃຫ້ລາວເລັກນ້ອຍ ພໍໄດ້ຊື້ກິນເນາະ. ເອົາ ຈັ່ງໃດກໍຂອບມົກຂອບໃຈຫຼາຍໆ ທາງພະອາຈານຢູ່ທາງຈັງຫວັດຂອນແກ່ນເນາະ ຢູ່ທາງຝັ່ງໄທ ເພິ່ນຝາກເງິນມາໃຫ້ບໍລີຈຳນວນໜຶ່ງ ໄວ້ແຈກຈ່າຍໃຫ້ຜູ້ທຸກຜູ້ຍາກຜູ້ລຳບາກຂາດແຄນຫັ້ນແຫຼະ. ບໍລີກໍໄລ່ແຈກຈ່າຍໄປແຕ່ມື້ວານນີ້ ເລາະຂຶ້ນໄປກັບໄຊ ແລ້ວກໍນີ້ກໍເປັນອີກເຄສໜຶ່ງທີ່ເຮົາເອົາເຂົ້າມາໃຫ້ລາວ ພໍໄດ້ກິນໄດ້ໃຊ້ໄດ້ເປັນເດືອນພຸ້ນແຫຼະ. ນີ້ກໍໄດ້ ສະບາຍດີ ຢູ່ດີມີແຮງ ເຈີກັນພີ່ນ້ອງ ເດີນທາງຕໍ່ ບາຍບາຍ.